ະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່, ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີ Good morning. Bonjour. ຂໍຮ້ອງເພງຊາດກ່ອນເນາະ ຈະລືມ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ, ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ, ຮັກຊາດຮັກປະເທດເຮົາ ຮັກເຈົ້າປົກເຂດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ, ບໍ່ໃຫ້ສັດໃດມາລວນ ຮາວີລົບກວນຍາດແຍ່ງຊິງເອົາ, ໃຜຄືນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ, ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ເອົ້າ ຂອບໃຈພີ່ນ້ອງ. ຂ້າພະເຈົ້າຢາກໃຫ້ຄົນລາວໄປ ແລະ ຮ້ອງເພງຊາດລາວໃຫ້ມັນໄດ້ທຸກຄົນ. ຊາດລາວຕັ້ງແຕ່ເດີມມານີ້ນະ ເວລາພະເຈົ້າແຜ່ນດິນ ເວລາລາຊະວົງອອກມາ ເຮົາຮ້ອງເພງຊາດໂລດ. ເຂົາເຈົ້າຈັດສັກທຸງຂຶ້ນຮ້ອງເພງຊາດ ໃຫ້ມັນໃຫຍ່ທີ່ສຸດ ໃຫ້ມັນຍິ່ງໃຫຍ່ທີ່ສຸດໃນເວລານັ້ນ ໃນສາຍຕາມະຫາອຳນາດ ໃນສາຍຕາຊາວໂລກ. ຢ່າຊິປະລອມປອມແປມພີ່ນ້ອງ, ງານຂອງພີ່ນ້ອງມົ້ງກໍຕາມ, ພີ່ນ້ອງລາວມີສ່ວນແນ່ນອນ. ໄປ, ຂອບໃຈເດີ ອາມິໂກະ. ຊິຖາມປ້າກ່ອນວ່າເປັນຈັ່ງໃດນີ້ນະເດີ, ເພາະວ່າມັນດ່ວນໂພດ. ຄັນລຸງຮູ້ຂ່າວກ່ອນນີ້ ລຸງກໍຊິຕຽມການກ່ອນ. ອັນນີ້ຮູ້ຂ່າວຊ້າ. ເຂົາເຈົ້າຫາກໍສົ່ງມານີ້ນະ, ສົ່ງມາມື້ວານມື້ຊືນນີ້ນີ້ ມັນຊ້າ. ຄັນຮູ້ກ່ອນນີ້ຕຽມການໄປ, ແຕ່ກໍບໍ່ເປັນຫຍັງດອກ, ຊື້ປີ້ຍົນດ່ວນໄປດ່ວນກໍໄດ້. ສະບາຍດີບຸນຍໍ, ໄປເດີບຸນຍໍເດີ, ຖ້າໄປໄດ້ໄປ, ພາກັນໄປ, ນັກຮົບເກົ່າແມ່ນຫຍັງໄປເບິດ. ເປັນຫຍັງ? ເພາະວ່າອາເມລິກາເຂົາຢາກເຫັນຄວາມສາມັກຄີຄົນລາວຄົນມົ້ງ, ຄົນໃນອາເມລິກາທີ່ສະໜັບສະໜູນລາຊະວົງ. ເຂົາຢາກເຫັນ, ເຂົາບໍ່ເຫັນມາເຈາະມາແຈະ, ເຂົາບໍ່ເຫັນມາລອມປອມແປມ, ເຂົາບໍ່ຢາກເຫັນນັ້ນແບ່ງແຍກຫຼິ້ນພັກຫຼິ້ນພວກ, ບັດທູດມາລະແລ່ນນຳກົ້ນຫັ້ນນະ. ມັນເປັນຕາຊັງພວກຫ່າແດກມັນນີ້ນະ, ໂທດ, ຂໍໂທດເດີ ເວົ້າບໍ່ຄວາມບໍ່ດີນະ. ມັນແລ່ນຕາຍຫ່າແມ່ມັນຫຍັງນຳທູດຫັ້ນນະ. ມັນຕ້ອງແລ່ນນຳລາຊະວົງພີ້ນາ. ເຮົາມາທາງດຽວກັນນະ, ແມ່ນບໍ່ລະ? ມັນຕ້ອງແລ່ນນຳເສລີພາບ, ມັນຕ້ອງແລ່ນນຳປະຊາທິປະໄຕ, ມັນຕ້ອງແລ່ນນຳຜູ້ມີພະຄຸນຕໍ່ແຜ່ນດິນ, ມັນຕ້ອງແລ່ນນຳບັນພະບຸລຸດ, ບໍ່ແມ່ນລາວແດງ, ບໍ່ແມ່ນໝາພານຂອງຮາໂນ້ຍທີ່ເຮົາຈະໄປແລ່ນນຳ. ນີ້ ພີ່ນ້ອງຕ້ອງເຂົ້າໃຈຈັ່ງຊີ້. ດັ່ງນັ້ນ ໃນເມື່ອວ່າເຮົາຈະໃຫ້ມັນມີບົດບາດອັນສຳຄັນ, ຂ້າພະເຈົ້າຂໍຮຽກຮ້ອງໃຫ້ທະຫານພະລາຊະອານາຈັກລາວ, ທະຫານນັກຮົບເກົ່າ, ທະຫານພະລາຊາ ໃຫ້ໄປທີ່ນັ້ນ ພີ່ນ້ອງ, ໄປທີ່ນັ້ນ. ຊື້ບັດຊື້ປີ້ເຂົ້າໄປໃຫ້ມັນເຕັມ. ແຕ່ທີ່ຈິງແລ້ວປາກົດວ່າຟຣີນະນີ້ນະ. ເຂົາເຈົ້າຈັດຟຣີ ຄົບຮອບ 50 ປີ ປີໃໝ່ພີ່ນ້ອງມົ້ງ. ເຮົາກໍຕໍ່ໄປກໍຄົບຮອບ 50 ປີ ພີ່ນ້ອງລາວເຮົາກໍໄດ້. ພ້ອມກັນຈັດຢູ່ບ່ອນໃດ ນັດກັນໃຫ້ມາກັນເບິດໂລກເບິດທີບນີ້ນະ. ແນ່ນອນແຫຼະ, ແນ່ນອນແຫຼະ, ຕ້ອງຂ່າວອອກທາງທີວີ ທາງມົ້ງ ທາງລາວແຫຼະ ອັນນີ້ນະ, ທາງຕ່າງປະເທດເຂົາຂ່າວແນ່ນອນ. ມັນເປັນເລື່ອງສຳຄັນພີ່ນ້ອງ, ຕ້ອງໄປ. ລາຊະວົງມາທີ່ນັ້ນ, ອັນຜູ້ໃດເວົ້າວ່າເພິ່ນບໍ່ອອກມາ, ເພິ່ນບໍ່ອອກມາ, ເພິ່ນອອກມາແລ້ວ ພວກເຈົ້າເຮັດຫຍັງຢູ່? ຊິໃຫ້ເພິ່ນໄປຮອດບ້ານເຈົ້າໄປນົບເຈົ້າຫວາ? ເຈົ້າຕ້ອງຮູ້ຂ່າວແລ້ວໄປ, ຄືພະເຈົ້າຟ້າງຸ່ມມານັ້ນນະ. ພະເຈົ້າຟ້າງຸ່ມມາແຕ່ຂະເໝນ, ເອົາທະຫານແຫ່ຂຶ້ນມາລົບ. ປະຊາລາຊະດອນນີ້ໄປລັດ, ເອົາດອກໄມ້ດອກຕອກໄປ, ແມ້ແຕ່ບໍ່ໄດ້ເຫັນໜ້າກະຢ່າ, ໄດ້ຍິນຊື່, ໄດ້ຍິນສຽງ, ໄດ້ຍິນຮອຍມ້າ, ໄດ້ຍິນຮອຍຊ້າງ. ໄດ້ເຫັນ ຜູ້ໄປບໍ່ທັນ ເຫັນຮອຍຊ້າງຮອຍມ້າຂອງພະອົງ ກໍໄປເກັບໄປກອບເອົາມາ. ນີ້ ນີ້ແຫຼະຄືໄຊຊະນະ. ພວກໂຈນມັນໄດ້ຍິນເລື່ອງນີ້ນະ ຫູຕັບສັ່ນຂວັນເສຍເບິດແລ້ວພີ່ນ້ອງ, ມັນຕັບສັ່ນຂວັນເສຍເບິດແລ້ວ. ມັນເສຍໃຈທີ່ມັນຂ້າບໍ່ໄດ້ ມັນເສຍໃຈທີ່ມັນທຳລາຍບໍ່ໄດ້. ທອງລຸນ ມຶງຟັງຢູ່ບໍ່? ຮະ? ບັກສອນໄຊ ມຶງຟັງຢູ່ບໍ່? ສະເຫຼີມໄຊ ສະເຫຼີມໄຊ ຟັງໃຫ້ດີ. ຫາທາງລົງງາມໆນະ ສະຫາຍ, ຫາທາງລົງສວຍໆນະ. ປ່ຽນເປັນລະບອບປະຊາທິປະໄຕທີ່ໂລກເຂົາຍອມຮັບ, ຈະໄດ້ຄ້າ ຈະໄດ້ຂາຍ ຈະໄດ້ທຳມາຫາກິນ, ຄົນລາວຈະໄດ້ມີຄວາມສຸກເສຍທີ. ຢ່າທີ່ເປັນໂຈນຕະຫຼອດໄປ. ມຶງຈະເປັນໂຈນໄປຮອດເມື່ອໃດວະ? ມຶງຈະເອົາພວກສະແກມເມີຫຼັ່ງໄຫຼເຂົ້າໄປປະເທດແບບນັ້ນ ເປັນບ້ານປ່າເມືອງເຖື່ອນເຫຼີ? ນີ້ ພວກຄວາຍ ເມື່ອໃດຈະຮູ້ຈັກຄວາມຈິງ? ເມື່ອໃດຈະຮັບໄດ້? ນີ້ລະພີ່ນ້ອງ ໃຫ້ເຂົ້າໃຈພີ່ນ້ອງເອີຍ, ດຽວນີ້ມັນເປັນໂອກາດແລ້ວ, ເປັນໂອກາດ ເປັນນາທີທອງຂອງພວກເຮົາ. ລາຊະວົງໄປໃສ ພວກເຮົາມີຢູ່ທີ່ນັ້ນ, ບໍ່ໄດ້ໄປກໍສາທຸຍໍມື, ໃຫ້ດີໃຈນຳ, ໃຫ້ຊົມຊື່ນນຳ. ອັນນີ້ຄືການເມືອງ, ອັນນີ້ຄືການບ້ານ, ອັນນີ້ຄືການສັງຄົມ, ອັນນີ້ຄືປະເພນີ, ອັນນີ້ຄືວັດທະນະທຳ, ອັນນີ້ຄືເຊື້ອຊາດລາວ. ຮະ? ໃຫ້ເຂົ້າໃຈຈັ່ງຊັ້ນ. ດັ່ງນັ້ນພີ່ນ້ອງ ຕ້ອງເຮັດ, ຕ້ອງເປັນ, ຕ້ອງໄປ, ຕ້ອງໄດ້, ຕ້ອງຊະນະ. ຍິນດີນຳເຊນາເຕີມົ້ງຢູ່ໄດ້ໃນມິນິໂຊຕາ ເລືອກໄດ້ເປັນເຊເນັດສະພາສູງ. ເຫັນບໍ່? ຄົນມົ້ງ ຄົນມົ້ງເຂົາເຈົ້າໃສ່ໃຈການເມືອງ, ຄົນລາວເຮົານີ້ກໍຕ້ອງໃສ່ໃຈ, ຕ້ອງສະໜັບສະໜູນ. ນີ້ ມັນເປັນການເມືອງ. ເຂົາຢາກໄດ້ປະເທດ, ຢາກໄດ້ບ້ານໄດ້ເມືອງ, ຢາກໄດ້ເສລີພາບປະຊາທິປະໄຕ, ເຈົ້າຕ້ອງເຄື່ອນໄຫວເອົາໃດ໋. ບໍ່ແມ່ນເຈົ້າຊິນອນຢູ່ບ້ານ, ມື້ໃດເພິ່ນຊິໄດ້, ມື້ໃດເພິ່ນຊິເຮັດ, ມື້ໃດເພິ່ນຊິອອກມາ. ນັ້ນແຫຼະ ປະເທດລາວກາຍເປັນກະທ່ອມໂຈນລະແມ່ນ, ສອນເລີຍຖືກແລ້ວ. ດັ່ງນັ້ນພີ່ນ້ອງ, ຂ້າພະເຈົ້າເວົ້ານີ້ເປັນໂອກາດສຳຄັນເດີ, ເປັນ opportunity, ເປັນອັນນ່າ ແນວບັນຍາກາດໃໝ່, ໂອກາດໃໝ່ ທີ່ເຮົາຈະສ້າງກັນໄດ້, ທີ່ເຮົາຈະລວມໂຕກັນໄດ້. ສະບາຍດີສັງວານ. ໃຊ່ ພະລາຊະວົງຊົງພະຈະເລີນຄັບ. ຂອບຄຸນມາກຄັບ. ດັ່ງນີ້ແຫຼະ ໃນເມື່ອພະອົງໄປແລ້ວ, ເພິ່ນສະເດັດໄປ, ເຮົາຕ້ອງໄປ. ເຮົາເປັນໄຟຟ້າປະຊາກອນທີ່ຈົງຮັກພັກດີ. ເຮົາບໍ່ເອົານຳພວກຄອມມິວນິດ, ເຮົາບໍ່ເອົາ, ເຮົາບໍ່ຢາກໄດ້, ເຮົາຢາກໄດ້ຜູ້ນຳຂອງເຮົາ. ເຮົາຢາກໄດ້ບັນພະບຸລຸດຂອງເຮົາ, ເຮົາຢາກໄດ້ພະລາຊະວົງຂອງເຮົາ, ເຮົາຢາກໄດ້ປະຊາທິປະໄຕທີ່ເພິ່ນເຄີຍໃຫ້ເຮົາມາ. ພາສີເພິ່ນບໍ່ເກັບ, ເຮົາຢູ່ດີກິນດີ, ແຕ່ໂຈນມາປຸ້ນມາວຸ່ນມາວາຍ. ກໍໄດ້ແຕ່ຍໍມືນົບເອົາແລ້ວ ທອນເອີຍ. ຖ້າເບິ່ງເອົາແຫຼະ. ສະບາຍດີຈັນເພັງ ຈິນເພັງເນາະ. ດັ່ງນັ້ນພີ່ນ້ອງ ເປັນຂ່າວທີ່ວ່າເຮົາຕ້ອງໃຫ້ສຳຄັນ, ເຮັດໃຫ້ມັນສຳຄັນ ມັນກໍສຳຄັນ. ຄັນເຮົາຖືເບົາ ມັນກໍເບົາ, ຄັນເຮົາບໍ່ໃຫ້ຄວາມສຳຄັນ ມັນກໍບໍ່ມີຄວາມສຳຄັນ. ທຸກສິ່ງທຸກຢ່າງແມ່ນມະນຸດເປັນຄົນເຮັດເອົາ. ຄວາມດີກໍແມ່ນເຮັດເອົາ, ຄວາມຊົ່ວກໍແມ່ນເຮັດເອົາ, ຄວາມເຂັ້ມແຂງກໍແມ່ນເຮັດເອົາ, ແມ່ນເຮັດເອົາເບິດ ພີ່ນ້ອງ. ດັ່ງນັ້ນກໍເປັນໂອກາດ. ບັດນີ້ຈະມາເວົ້າເລື່ອງປະເດັນຂອງເຮົາໃນມື້ນີ້ ເພື່ອຊາດ ເພື່ອແຜ່ນດິນ ສປປ ລາວ ຄວນຍອມຮັບຟັງ ຍອມຮັບຄວາມຈິງໄດ້ແລ້ວ. ນາຍສອນໄຊ, ນາຍທອງລຸນ, ນາຍສະເຫຼີມໄຊ ແລະ ພັກປະຕິວັດປະຊາຊົນລາວ, ພັກລາວແດງຄູ່ມື້ນີ້, ພວກເຈົ້າເຫັນລະຕິ? ຄອມມິວນິດໃນຢູໂຣບເຂົາກໍຍອມຈຳນົນແລ້ວ. ເຂົາປ່ຽນປະເທດມາເປັນປະຊາທິປະໄຕ ເພື່ອພໍ່ແມ່ພີ່ນ້ອງປະຊາຊົນຄົນຂອງເຂົາ. ແຕ່ເຈົ້ານີ້ດື້ດ້ານ ດື້ດຶງ, 50 ປີຂອງຄວາມຫາຍະນະ, 50 ປີໃນການຖອຍຫຼັງ, 50 ປີໃນການປິດຫູບັງຕາພໍ່ແມ່ພີ່ນ້ອງປະຊາຊົນ, 50 ປີແຫ່ງການຫຼອກລວງ, 50 ປີແຫ່ງການປິດບັງ ແລະ ໃສ່ຮ້າຍປ້າຍສີ, 50 ປີແຫ່ງການບິດເບືອນ, ໃຫ້ຂໍ້ມູນຜິດໆ, ສ້າງປະຫວັດສາດຈອມປອມ, ສົມນ້ຳໜ້າບັກທອງລຸນ ບັກສອນໄຊ. ສູຈຳເອົາໄວ້, ໃຫ້ສູຈຳໃສ່ກະບານຫົວສູໄວ້. ກະໂຫຼກຫົວສູຕາຍໄປ, ກູກໍຊິສະຫຼັກໃສ່ກະບານຫົວສູ ວ່າສູເປັນນັກຫຼອກລວງ, ນັກຕົ້ມຕຸນ, ເປັນສະແກມເມີ, ເປັນໂຈນ, ເປັນຜູ້ທໍລະລາດ, ເປັນຜູ້ຂີ້ຂາດຕາຂາວ, ເອົາປະເທດລາວໄປເປັນຫົວເມືອງຂຶ້ນແກວເຈັກ, ໄປເປັນລູກນ້ອງຣັດເຊຍໂຊວຽດ. ສັນດານ, ອັນນີ້ແມ່ນສັນດານພີ່ນ້ອງ, ສັນດານຕ່ຳຊາມເລວຊາມ, ປະເທດຕົກຕ່ຳ, ຄວາມພູມໃຈບໍ່ມີ, ປະກາດຍາມໃດ ປະເທດລາວກຳລັງຊິອອກຈາກຄວາມຍາກຈົນ, ຈາກປະເທດຍາກຈົນ ປີ 2026. ທຸຍ! ກູບໍ່ເຊື່ອ, ກູບໍ່ມີຄວາມເຊື່ອໃຈກັບພວກມຶງເລີຍ. ເຫັນບໍ່ລະ? ສະບາຍດີມົນ. ປະເທດທີ່ອອກຈາກຄວາມຍາກຈົນ, ເຂົາຕ້ອງເບິ່ງພື້ນຖານຂອງປະຊາຊົນມີການສຶກສາ, ມີຄວາມສຸກ, ມີການຢູ່ດີກິນດີ, ມີ GDP ທີ່ມາດຕະຖານສາກົນ. ເຫັນບໍ່ລະ? ມີການຕວດສອບ, ມີຄວາມໂປ່ງໃສ. ຂອບໃຈຄັບ, ຂອບໃຈເດີນ້ອງທະນາພອນເດີ. ດັ່ງນັ້ນພີ່ນ້ອງ, ມັນຈະມາອວດ, ມັນຈະມາໂມ້, ມັນຈະມາຄຸຍ, ມັນຈະມາຫຼອກ, ມັນຈະມາໂຄສະນາ, ເຮົາກໍບໍ່ເຊື່ອ. 50 ປີແລ້ວຢູ່ໃນອຳນາດ ພີ່ນ້ອງເອີຍ, ນັ່ງເຕັງອຳນາດ. ສຸດທ້າຍອອກມາຄືລູກໄພ້. 50 ປີຕັ້ງແຕ່ຕົ້ນຫົນປາຍ ມາລົງເອີຍທີ່ລູກໄພ້ບັກທອງລຸນ. 50 ປີມາລົງເອີຍທີ່ເປັນໂຈນ, ຕົ້ນເປັນໂຈນ ປາຍກໍເປັນໂຈນ, ເປັນໂຈນ. ດຽວນີ້ໂຈນຄັກໆ, ໂຈນສະແກມເມີເຕັມແຜ່ນດິນ, ຂ້າຟັນລັນແທງປຸ້ນຈີ້, ລັກເດັກ, ຂະໂມຍຂອງ, ຄໍຣັບຊັນ, ກອບໂກຍໂກງກິນ, ຫຼິ້ນພັກຫຼິ້ນພວກ, ຂາຍຊາດຂາຍແຜ່ນດິນ, ບັນທຶກໄວ້ເຕັມເບິດແລ້ວ. ໂຈນພວກນີ້ຊົ່ວຊາມທີ່ສຸດ. ສະເຫຼີມໄຊຮະ, ເຮົາໃຫ້ໂອກາດໂຕ, ຍຸບ, ຍຶດອຳນາດ, ຍຸບພັກປະຕິວັດປະຊາຊົນລາວ, ຍຸບພວກແນວລາວມ້າງຊາດນີ້ນະ, ຍຸບຖິ້ມ. ລັດທິຄອມມິວນິດຍຸບຖິ້ມ, ກາກ່ຽວຄ້ອນຕີເອົາໄປເຊັດກົ້ນ, ບໍ່ຕ້ອງເອົາໄວ້ອີກ, ເອົາໄປເປັນເຈ້ຍເຊັດກົ້ນ. ບໍ່ມີຫຍັງ, ມັນມານິວຢອກກໍມີແຕ່ຊິຂໍທານ, ຢາກໃຫ້ການຊ່ວຍເຫຼືອເງິນກູ້ລະເບີດ. ບັກສອນໄຊ, ເຮົາຊິສ້າງປະເທດໃຫ້ພົ້ນທຸກ. ໂອ້ຍ ບັກເວນ 500, ບັກດິງໂດຍດິງເດືອກ, ບັກນ້ອຍຕິເບີດ, ບັກນ້ອຍ. ບໍ່ມີຫຍັງ, ມັນດີອັນກຶດ, ອົງສອນໄຊດີອັນກຶດ. ນ້ອຍຕຳໄມຕຳບາ. ບັກນີ້ນະ, ມຶງຊິຮູ້ຫຍັງສອນໄຊ? ບັກສອນໄຊ ສີພັນດອນ, ມຶງຟັງທາງນີ້, ປ່ຽນແປງປະເທດຊະ, ຍອມຈຳນົນຊະ, ຍອມຮັບຄວາມຈິງຊະ. ພີ່ນ້ອງປະຊາຊົນລາວເຂົາເບື່ອສູທັງປະເທດ. ເບື່ອທັງປະເທດ, ເຂົາຮາກຊິອອກແລ້ວ, ປານບັກຫຼາອີ່ມເຂົ້າຫຼາມ. ເຂົາເບື່ອປານບັກຫຼາອີ່ມເຂົ້າຫຼາມ ພີ່ນ້ອງ. ມີຜູ້ໃດໄດ້ຍິນບໍ່? ສະເຫຼີມໄຊກໍຄືເກົ່າ, ເພາະສະເຫຼີມໄຊກໍເປັນຄົນເຂົາລ້ຽງມາ, ເຂົາສ້າງມາ, ເຂົາຝຶກມາໃຫ້ຕົວະ. ສະເຫຼີມໄຊກໍໄດ້ ບໍ່ແມ່ນໜ້າໃໝ່ໃດໆທັງສິ້ນ. ບໍ່ແມ່ນວ່າ ໂອ້ຍ ເຫັນມັນປາກພາສາອັງກິດໄດ້ແລ້ວວ່າມັນຊິດີເດ້. ຄັນມຶງຢາກດີລະ ມີແຕ່ເປັນປະຊາທິປະໄຕ ສະເຫຼີມໄຊ, ຈົບນະ, ງ່າຍໆ. ແລ້ວຄົນລາວທັງໂລກນີ້ ເຂົາຊິສ້າງປະເທດເອງດອກ. ບໍ່ແມ່ນສະເຫຼີມໄຊຈະສ້າງປະເທດໄດ້ຜູ້ດຽວ, ບໍ່ມີ.